ນ້ຳຢາໃກ້ຊິເບິດຖັງແລ້ວ ເບິ່ງມື້ຝົນທຸກຄົນ ຂ້ອຍຊິເຮັດຈັ່ງໃດ? ກາບສະບາຍດີທຸກຄົນເດີ ພໍ່ແມ່ພີ່ນ້ອງ. ໂອ້ຍ ມາລຸ້ນນຳກັນ ຝົນຊິມາໄລ່ຂ້ອຍແລ້ວເດີ ຂ້ອຍພົ່ນຢາ ມື້ນີ້ເຮົາກໍໄດ້ສອງຖັງທຸກຄົນເອີຍ. ຝົນກໍຊິມາໄລ່ຂ້ອຍອີກແລ້ວ ຕອນຂ້ອຍລົງມາຕອນແລກນະ ມັນແດດ ແດດແຈ້ເລີຍ ຕອນແລກຫັ້ນນະ ຂ້ອຍລົງມາພົ່ນເບິດຖັງໜຶ່ງ ຖັງສອງ ຄັນວ່າເປັນຈັ່ງຊີ້ທຸກຄົນ ມັນຊິທັນເບິດບໍ່ນໍ? ໂອ້ຍ ເອົາໃຈຊ່ວຍກ່ອນເດີເນາະທຸກຄົນເນາະ. ນີ້ລະໜ້າຝົນ ແລ່ນເຂົ້າແລ່ນອອກທຸກຄົນເອີຍ ເປັນຈັ່ງໃດຊະ? ໜ້າຝົນເຮົາຕ້ອງເຂົ້າໃຈຝົນ ຝົນນະບໍ່ເຂົ້າໃຈເຮົາດອກ ແຕ່ມັນກໍຍັງມີທາງໂລ່ງຢູ່ຫັ້ນນະ ມັນກໍຍັງມີທາງໂລ່ງຢູ່ ທາງມັນບໍ່ມີຝົນຫັ້ນນະ ຄິດວ່າມັນໜ້າຈະລອດ ຄິດວ່າມັນໜ້າຈະເບິດຖັງນີ້ເນາະທຸກຄົນເນາະ. ເຮັດຈັ່ງໃດທຸກຄົນ ຜົວຂ້ອຍກໍເອີ້ນໃສ່ ເປັນຈັ່ງໃດ ເບິດລະບໍ່ນ້ຳຢາ ເພິ່ນວ່າ ໄປເບິ່ງນ້ຳຢານະ ເປັນແນວໃດ ເບິດລະບໍ່ ປິດໄດ້ລະບໍ່ ຢ້ານຝົນມາໄດ້ ເພິ່ນວ່າ. ໂອ້ຍ ຍັງບໍ່ທັນເບິດ ຂ້ອຍກໍວ່າຈັ່ງຊີ້ ແລ້ວເພິ່ນກໍຈະ ຫຶ ຫຶ ເພິ່ນກໍຫຼຽວເບິ່ງຝົນຫັ້ນນະ ເພິ່ນກໍຫຶນຫັ້ນນະ ເພາະວ່າເຮົາຕ້ອງປິດເຄື່ອງກ່ອນຝົນມານະ 10-20 ນາທີ ໃຫ້ອັນໃບທຸລຽນແຫ້ງກ່ອນເນາະ ໃຫ້ຢາແຫ້ງກ່ອນ ກໍຍັງດີເດ້ ຖ້າແບບວ່າຝົນມາ ຢາຍັງບໍ່ທັນແຫ້ງ ຢ່າມັນລ້າງອອກຈັ່ງຊີ້ຫັ້ນນະທຸກຄົນ ແລ້ວມັນບໍ່ໄດ້ຜົນ ມັນບໍ່ມີສິດທິພາບຫຍັງ ໜອນກໍບໍ່ຕາຍຈັ່ງຊີ້ຫັ້ນນະ ເພາະວ່າໜອນກິນໃບທຸລຽນຫຼາຍໆ ທຸກຄົນເບິ່ງ ຈະເປັນກ້ານທູບເບິດ ພົ່ນຢາບໍ່ທັນ. ປົກກະຕິຖ້າຂ້ອຍພົ່ນຢາສອງມື້ກໍແລ້ວແລ້ວ ຖ້າພົ່ນລະອຽດອີ່ຫຼີກໍຢູ່ປະມານສອງມື້ເຄິ່ງເນາະ. ອັນນີ້ຖ້າຂ້ອຍພົ່ນຕັ້ງແຕ່ວັນທີ 26 ທຸກຄົນ ຫ້າມື້ແລ້ວໄດ໋ ຫ້າມື້ລະ ແຕ່ວ່າຊິເຂົ້າຫົກມື້ ມື້ນີ້ກໍບໍ່ແລ້ວ ກໍຊິຫົກມື້ລະທຸກຄົນເອີຍ. ກໍເຮັດ